ໃນວັນທີ 22 ມີນາ 2025 ນີ້, ສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມພັນລະຍາ ແລະ ຄະນະ ໄດ້ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຸ່ມບໍລິສັດຮ່ວມມືເສດຖະກິດໂກເອໂກ ຄົບຮອບ 40 ປີ ຢູ່ນະຄອນວິງ ແຂວງເງະອານ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍການເປັນປະທານຂອງສະຫາຍພົນຕີ ຮາ ເທາະບິງ ຮອງເລຂາຄະນະພັກ ຜູ້ບັນຊາການທະຫານເຂດ 4 ກອງທັບປະຊາຊົນຫວຽດນາມ, ມີເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ, ເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະພັກຄະນະບັນຊາທະຫານເຂດ 4, ຄະນະອຳນວຍການກຸ່ມບໍລິສັດຮ່ວມມືເສດຖະກິດໂກເອໂກ, ແຂກຖືກເຊີນມາຈາກຝ່າຍລາວ ແລະ ຝ່າຍຫວຽດນາມເຂົ້າຮ່ວມ. ກ່ອນໜ້ານີ້ 40 ປີ, ວັນທີ 23 ມີນາ 1985 ຄະນະປະຈຳພັກ ກອງບັນຊາການທະຫານເຂດ 4 ໄດ້ຕົກລົງສ້າງຕັ້ງບໍລິສັດຮ່ວມມືເສດຖະກິດ ເພື່ອຜັນຂະຫຍາຍວຽກງານພັດທະນາເສດຖະກິດ, ກໍ່ສ້າງພື້ນຖານໂຄງລ່າງ ເພື່ອປະກອບສ່ວນເຂົ້າໃນວຽກງານຮັກສາຄວາມສະຫງົບລຽບຕາມບໍລິເວນຊາຍແດນລາວ-ຫວຽດນາມ, ຫວຽດນາມ-ລາວ, ໂດຍເບື້ອງຕົ້ນເປັນພຽງແຕ່ໂຮງງານຜະລິດສິນຄ້າຂອງກອງບັນຊາການທະຫານເຂດ 4 ແລະ ມີລະຫັດຊື່ວ່າ ເຊ 85. ບໍລິສັດຮ່ວມມືເສດຖະກິດຮູບແບບເສດຖະກິດປ້ອງກັນຊາດສົມທົບລະຫວ່າງຫວຽດນາມ ແລະ ລາວ. ການດຳເນີນງານຂອງບໍລິສັດແມ່ນໄດ້ຮັບປະສິດທິຜົນສູງ ນັບແຕ່ມື້ສ້າງຕັ້ງເປັນຕົ້ນມາ, ເຊິ່ງໄດ້ກາຍເປັນປະຖົມປັດໄຈອັນສຳຄັນໃນການດຳເນີນບັນດາບາດກ້າວພັດທະນາຢ່າງບໍ່ຢຸດຢັ້ງຂອງກຸ່ມບໍລິສັດຮ່ວມມືເສດຖະກິດທະຫານເຂດ 4 ໃນປັດຈຸບັນ. ຜ່ານໄລຍະ 40 ປີແຫ່ງການສ້າງຕັ້ງ ແລະ ເຕີບໃຫຍ່ຂະຫຍາຍຕົວ, ກຸ່ມບໍລິສັດຮ່ວມມືເສດຖະກິດໄດ້ມີການພັດທະນາຢ່າງແຂງແຮງ, ໄດ້ປະຕິບັດສຳເລັດໜ້າທີ່ດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນໄລຍະ 10 ປີ ຫຼັງການສ້າງຕັ້ງ, ຜົນຜະລິດໃນປີ 1995 ເພີ່ມຂຶ້ນ 10 ເທົ່າ ເມື່ອທຽບໃສ່ປີ 1986, ເພີ່ມຂຶ້ນ 8 ເທົ່າ ເມື່ອທຽບໃສ່ປີ 1990, ການບໍລິການເພີ່ມຂຶ້ນ 3 ເທົ່າ, ມູນຄ່າສິນຄ້າເພີ່ມຂຶ້ນ 20 ສ່ວນຮ້ອຍ, ຜົນກຳໄລເພີ່ມຂຶ້ນ 18 ສ່ວນຮ້ອຍ ເມື່ອທຽບໃສ່ປີ 1994. ໝາກຜົນທີ່ໄດ້ຮັບ 10 ປີທຳອິດຂອງການຈັດຕັ້ງປະຕິບັດໄດ້ຢັ້ງຢືນເຖິງການບັນລຸເປົ້າໝາຍ ແລະ ມີປະສິດທິຜົນຂອງການຮ່ວມມືໃນວຽກງານທຸລະກິດ, ສ້າງການຮ່ວມມືກັບເພື່ອນລາວໃນວຽກງານພັດທະນາເສດຖະກິດສັງຄົມ, ເພີ່ມທະວີສາຍພົວພັນມິດຕະພາບ, ສົມທົບຢ່າງແໜ້ນແຟ້ນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຕໍ່ກັບສະພາບການເຄື່ອນໄຫວຂອງກຳລັງອິດທິປໍລະປັກທີ່ຫວັງມ້າງເພທຳລາຍການປະຕິວັດຂອງສອງປະເທດລາວ-ຫວຽດນາມ, ປົກປັກຮັກສາຄວາມໝັ້ນຄົງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງສັງຄົມ ແລະ ໄດ້ຮັບນາມມະຍົດຈາກຄະນະປະຈຳພັກກອງບັນຊາການທະຫານເຂດ 4 ໃນຄວາມຂະຫຍັນຂັນແຂງ, ມີຫົວຄິດປະດິດສ້າງ, ເສດຖະກິດປ້ອງກັນຊາດມີການຂະຫຍາຍຕົວ, ຄວາມສາມັກຄີສາກົນທີ່ດີ. ໂອກາດດັ່ງກ່າວ, ຄະນະຜູ້ແທນຝ່າຍລາວຍັງໄດ້ຮັບຊົມການສະແດງສິລະປະ ແລະ ຮັບຊົມສາລະຄະດີ 40 ປີແຫ່ງການກໍ່ຕັ້ງເຕີບໃຫຍ່ ແລະ ພັດທະນາຂອງກຸ່ມບໍລິສັດຮ່ວມມືເສດຖະກິດໂກເອໂກ. ໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການປະດັບຍ້ອງຍໍໃຫ້ບຸກຄົນ ແລະ ກົມກອງລວມໝູ່ຂອງກຸ່ມບໍລິສັດຮ່ວມມືເສດຖະກິດໂກເອໂກ ຈາກການນຳພາກລັດສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສົມກຽດ.